ສຸຂະພາບດີກັບ ເຈສັນ ວິນເຕີ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ ສຸຂະພາບດີກັບ ເຈສັນ ວິນເຕີ. ສະບາຍດີນ້ອງຜິງ. ເຈົ້າ, ສະບາຍດີອ້າຍເອກ ແລະກໍຕ້ອງຂໍສະບາຍດີທ່ານຜູ້ຊົມເນາະ. ເຈົ້າ. ຂ້າພະເຈົ້າ ສຽວຜິງ ໄຊຍະລິນ ພ້ອມດ້ວຍ ແລະຂ້າພະເຈົ້າ ທີລະນັນ ສຸນດາລາ. ມື້ນີ້ກໍຮູ້ສຶກວ່າໄດ້ບັນຍາກາດທີ່ວ່າສຸດຍອດຂອງບັນຍາກາດ ຢູ່ຂ້າງຫຼັງຮູ້ສຶກຈະເປັນແມ່ນ້ຳຂອງຂອງເຮົານີ້ເອງ. ເຈົ້າ. ທີ່ສຳຄັນອີກຢ່າງໜຶ່ງກໍຄືວ່າເນາະ ຄົນເຮົາໃນປັດຈຸບັນນີ້ຫຼາຍໆຄົນນີ້ກໍອາດຈະໜີກ່ຽວກັບເລື່ອງຂອງຄວັນລົດ ມົນລະພິດຕ່າງໆ ເຈົ້າ ທີ່ວ່າຢູ່ທາງໃນເມືອງ ແລະກໍອອກມາທ່ຽວນອກເມືອງກັນແດ່ເນາະ. ເຈົ້າ. ເນື່ອງຈາກວ່າຫຍັງ? ເນື່ອງຈາກວ່າຫຼາຍໆຄົນປາດຖະໜາວ່າຢາກຈະມີຄວາມສຸກ ແລະກໍສຸຂະພາບທີ່ດີນັ້ນເອງ. ຕ້ອງບອກວ່າຕ້ອງສະຫຼາດທີ່ຈະເລືອກ ເຈົ້າ ສະຫຼາດທີ່ຈະກິນ ສະຫຼາດທີ່ຈະບໍລິໂພກ ບໍ່ວ່າຈະເປັນ ແມ່ນແລ້ວ ອາຫານການກິນ ບໍ່ວ່າຈະເປັນການຊື້ຂອງກິນສຸກຈັ່ງຊີ້ ນ້ອງຜິງ ທ່ານຕ້ອງຮັກສາສຸຂະພາບດ້ວຍຕົວຂອງທ່ານເອງ. ຖ້າເກີດທ່ານບໍ່ຮັກສາເດ້ ບໍ່ມີໃຜດອກທ່ານຜູ້ຊົມ. ແມ່ນແລ້ວ. ຕ້ອງເລີ່ມຈາກທີ່ຕົວຂອງທ່ານເອງທ່ານຜູ້ຊົມເນາະ. ກ່ອນທີ່ທ່ານຈະກໍ່ໃຫ້ເກີດໂລກຕ່າງໆແບບນີ້ ຕ້ອງມາສ້າງພູມຄຸ້ມກັນໃຫ້ກັບຕົວເອງກ່ອນ ດ້ວຍຜະລິດຕະພັນດີໆຈາກພວກເຮົານັ້ນເອງ. ນັ້ນຄື ເຈສັນ ວິນເຕີ. ແລະສິ່ງທີ່ສຳຄັນນ້ອງຜິງ ເພິ່ນບອກວ່າລັດຖະບານທົ່ວໂລກເນີ້ຍ ໃຫ້ການຍອມຮັບກ່ຽວກັບສະໝຸນໄພ ເຈສັນ ວິນເຕີ ມີການກ່າວເຖິງກວ່າ 20 ພາສາ ນີ້ນະ ແລະສິ່ງທີ່ສຳຄັນ ເຈົ້າ ນະ ຄວາມເປັນໄປເປັນມາຂອງ ເຈສັນ ວິນເຕີ ນັ້ນຫຼາຍກວ່າ 30 ກວ່າປີແລ້ວ. ນີ້ ຖ້າບໍ່ດີ ເຈົ້າ ແທ້ ຖ້າບໍ່ດີຈິງ ເຈົ້າ ເພິ່ນບໍ່ກ້າຮັບປະກັນແບບນີ້ເນາະ ເຈົ້າ ທ່ານຜູ້ຊົມ. ເຈົ້າ. ສະນັ້ນໃນມື້ນີ້ຖືວ່າເຮົາຈະມີຫຼາກຫຼາຍເລື່ອງລາວກ່ຽວກັບ ເຈົ້າ ຜະລິດຕະພັນຂອງ ເຈສັນ ວິນເຕີ ເຈົ້າ ໃຫ້ທ່ານຜູ້ຊົມນີ້ໄດ້ຕິດຕາມ ແລະຮັບຮອງວ່າທ່ານຜູ້ຊົມຈະບໍ່ຜິດຫວັງກັນຢ່າງແນ່ນອນ. ເຈົ້າ. ແລະເພື່ອບໍ່ເປັນການເສຍເວລານ້ອງຜິງ ເຈົ້າ ທ່ານຜູ້ຊົມຄົງຈະສົງໄສແລ້ວວ່າ ອ້າຍເອກກັບນ້ອງຜິງນີ້ເອົາຫຍັງມາເວົ້າກ່ຽວກັບຄວາມເປັນໄປຄວາມເປັນມາ ຢັ້ງຢືນແທ້ຫຼືບໍ່? ດຽວເຮົາຈະໄປເບິ່ງປະຫວັດຄວາມເປັນມາຂອງຜະລິດຕະພັນອາຫານເສີມ ເຈສັນ ວິນເຕີ. ດຽວເຮົາໄປເບິ່ງກັນເລີຍທ່ານຜູ້ຊົມ. ເຈົ້າ. ສຸຂະພາບດີກັບ ເຈສັນ ວິນເຕີ. ເນື່ອງໃນໂອກາດ ຊາ ເຈສັນ ວິນເຕີ ໄດ້ຮັບອະນຸຍາດນຳເຂົ້າ ແລະ ຈັດຈຳໜ່າຍຖືກຕ້ອງຕາມກົດໝາຍ, ກິນໄດ້, ຂາຍໄດ້, ທາງບໍລິສັດຈຶ່ງຂໍຂອບໃຈລູກຄ້າດ້ວຍໂປຣໂມຊັນສຸດພິເສດທີ່ບໍ່ເຄີຍມີມາກ່ອນ, ພິເສດສຸດໆ, ຊື້ໜຶ່ງແຖມອີກໜຶ່ງ ຫຼື ຊື້ເທົ່າໃດແຖມເທົ່ານັ້ນ. ໃຜໂທຕິດ ເອົາໄປເລີຍ, ໂທກ່ອນ ໄດ້ກ່ອນ, ໂທເລີຍ, 50 ສາຍເທົ່ານັ້ນ. ຄອລເຊັນເຕີ 021 457 888 021 457 888. ກັບມາແລ້ວ ກັບມາແລ້ວ ເຈສັນ ວິນເຕີ ເຈສັນ ວິນເຕີ ເຈສັນ ວິນເຕີ ຜະລິດຕະພັນອາຫານເສີມທີ່ຄົນສ່ວນຫຼາຍບໍລິໂພກ, ສູດພິເສດທີ່ດີກວ່າເກົ່າ, ດີກວ່າສູດເດີມ, ດື່ມເພື່ອສຸຂະພາບ, ດື່ມແລ້ວສຸຂະພາບດີ. ເຈສັນ ວິນເຕີ ກິນໄດ້, ຂາຍໄດ້, ຖືກຕ້ອງຕາມກົດໝາຍ. ສົນໃຈສັ່ງຊື້ ຫຼື ເປັນຕົວແທນຈຳໜ່າຍ ໂທ 021 457 888 021 457 888. ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດ ໄຊອະພິວິດ ຂາເຂົ້າຂາອອກ ຈຳກັດຜູ້ດຽວ. ຜະລິດຕະພັນອາຫານເສີມ ເຈສັນ ວິນເຕີ ຖືໄດ້ວ່າເປັນສະໝຸນໄພໃນວົງການແພດປະສົມປະສານທີ່ຊ່ວຍໃນການຮັກສາໂລກເລືອດທີ່ດີທີ່ສຸດໃນໂລກ. ຄຳວ່າໂລກເລືອດປະກອບໄປດ້ວຍໂລກມະເຮັງ, ເອດສ໌, ຫົວໃຈ, ເບົາຫວານ, ຄວາມດັນ, ອຳມະພຶກ, SLE ຊຶ່ງເກີດຈາກຄວາມຜິດປົກກະຕິຂອງເລືອດທັງສາມສ່ວນ ໄດ້ແກ່ ເມັດເລືອດແດງ, ເມັດເລືອດຂາວ ແລະ ເກັດເລືອດ. ຜະລິດຕະພັນອາຫານເສີມ ເຈສັນ ວິນເຕີ ໄດ້ເລີ່ມຈັດຈຳໜ່າຍຕັ້ງແຕ່ປີ 1979. ຜະລິດຕະພັນອາຫານເສີມ ເຈສັນ ວິນເຕີ ຄົ້ນພົບມາແບບໃດ, ມີຄວາມຈຳເປັນ, ມີຄວາມສຳຄັນຕໍ່ຮ່າງກາຍຂອງຄົນເຮົາແບບໃດ? ເຮົາມາເບິ່ງປະຫວັດກັນ. ທ່ານ ເຈສັນ ວິນເຕີ ເດີມຊື່ ເລມອນ ວິນເຕີ ອະດີດເຄີຍເຮັດວຽກໃນໂຮງລະຄອນສັດ, ຕໍ່ມາເກີດເນື້ອງອກທີ່ຄໍ ປະມານປີ 1976. ຫຼັງຈາກກວດເນື້ອເຍື່ອຈຶ່ງຮູ້ວ່າເປັນມະເຮັງຮ້າຍແຮງ, ລາວໄດ້ເຮັດການຜ່າຕັດກ້ອນເນື້ອໃນປີ 1977. ເຂົາໄດ້ຄົ້ນຫາສະໝຸນໄພຫຼາຍໆຊະນິດ ດ້ວຍຄວາມເສຍດາຍທີ່ເດີນທາງໄປຫາສະໝຸນໄພທົ່ວໂລກເພື່ອຮັກສາໂຕເອງ, ແຕ່ຄົງຈະບໍ່ໄດ້ຜົນ. ທ່ານຈຶ່ງນຳສະໝຸນໄພມາໂຮມກັນ ແລະ ຊົງເປັນສະໝຸນໄພດື່ມເປັນຄັ້ງສຸດທ້າຍໃນຊີວິດ. ອັດສະຈັນໄດ້ເກີດຂຶ້ນ. ທ່ານເຊົາເຈັບຄໍບໍລິເວນກ້ອນເນື້ອໃນມື້ນັ້ນ, ທ່ານຈຶ່ງດື່ມຕໍ່ໝົດມື້ທຸກວັນອີກ 3 ອາທິດ. ກ້ອນເນື້ອນັ້ນກໍຫາຍໄປ. ອີກ 8 ອາທິດສາມາດເຮັດວຽກຄືຄົນປົກກະຕິໄດ້. ໃນປີ 1979 ທ່ານໄດ້ກວດເລືອດ ແລະ ເນື້ອເຍື່ອທີ່ຄໍ, ໝໍບອກວ່າບໍ່ມີເຊວມະເຮັງ ແລະ ເລືອດຂອງທ່ານສະອາດທີ່ສຸດຕັ້ງແຕ່ເຄີຍກວດຄົນເຈັບມາ. ຂ່າວເລື່ອງເຈສັນ ວິນເຕີ ເຊົາຈາກມະເຮັງຄຶກໂຄມໄປທົ່ວຢູໂຣບ ແລະ ອາເມລິກາ. ມີຜູ້ປ່ວຍຫຼາຍຄົນເດີນທາງມາຍັງບ້ານຂອງເຈສັນ ວິນເຕີ ເພື່ອຂໍແບ່ງປັນສະໝຸນໄພໄປໃຊ້ຮັກສາໂຕເອງ. ແມ້ນແຕ່ພະລາຊະຊົນນະນີຂອງອັງກິດ ຫຼື ສົມເດັດຍ່າຂອງເຈົ້າຟ້າຊາຍຊາວມົງກຸດລາຊະກຸມານຂອງອັງກິດ ກໍມາສັ່ງຊື້ຜ່ານ ດອກເຕີ ແບັກກີ້ ແພດປະຈຳພະອົງ. ປັດຈຸບັນ ຜະລິດຕະພັນອາຫານເສີມເຈສັນ ວິນເຕີ ຈັດຈຳໜ່າຍໄປແລ້ວທົ່ວໂລກ. ມີຜູ້ດື່ມຜະລິດຕະພັນຂອງເຂົາກວ່າ 100 ລ້ານຄົນ. ໜັງສືແປກ່ຽວກັບຜະລິດຕະພັນອາຫານເສີມເຈສັນ ວິນເຕີ ກວ່າ 20 ພາສາ. ວົງການແພດໃນອາເມລິກາ, ຢູໂຣບ, ແຄນາດາ ຊົມເຊີຍໃນຜະລິດຕະພັນຂອງທ່ານ. ໃນງານປະຊຸມກ່ຽວກັບໂລກມະເຮັງ ກໍຈະເຊີນທ່ານເຈສັນ ວິນເຕີ ເປັນຜູ້ກ່າວໃຫ້ທັດສະນະຄະຕິກ່ຽວກັບການຮັກສາໂລກມະເຮັງ. ຜະລິດຕະພັນອາຫານເສີມເຈສັນ ວິນເຕີ ຊ່ວຍຜູ້ເຈັບປ່ວຍທີ່ເປັນໂລກເລືອດມາຫຼາຍນັບບໍ່ຖ້ວນ, ຈຶ່ງຖືໄດ້ວ່າເປັນເລື່ອງອັດສະຈັນທີ່ເກີດຂຶ້ນໃນໂລກ ເພື່ອຊ່ວຍເຫຼືອມວນມະນຸດ, ເປັນອີກທາງເລືອກໜຶ່ງໃນການຮັກສາໃນວົງການແພດທາງເລືອກ ຫຼື ວົງການແພດປະສົມປະສານນັ້ນເອງ. ສະຫະພັນໂລກໃນວົງການແພດປະສົມປະສານກ່າວເຖິງສະໝຸນໄພເຈສັນ ວິນເຕີ ເປັນທີ່ນິຍົມຢ່າງແຜ່ຫຼາຍ ແລະ ເປັນທີ່ຍອມຮັບໃນວົງການແພດ ແລະ ລັດຖະບານທົ່ວໂລກ ແລະ ເຮົາຄົນລາວທຸກຄົນຖືໄດ້ວ່າໂຊກດີທີ່ສຸດທີ່ມີຜະລິດຕະພັນອາຫານເສີມເຈສັນ ວິນເຕີ ມາຈັດຈຳໜ່າຍໃນ ສປປ ລາວ ແລ້ວ ເພື່ອຊ່ວຍເຫຼືອຄົນລາວທີ່ເຈັບປ່ວຍດ້ວຍໂລກເລືອດ ແລະ ຄົນທີ່ຮັກສຸຂະພາບສາມາດດື່ມໄດ້ທຸກທ່ານ, ເປັນການປ້ອງກັນໂລກ ແລະ ເພີ່ມຄຸນນະພາບຊີວິດໃຫ້ກັບປະຊາຊົນຊາວ ສປປ ລາວ. ເນື່ອງໃນໂອກາດ ຊາເຈສັນ ວິນເຕີ ໄດ້ຮັບອະນຸຍາດນຳເຂົ້າ ແລະ ຈັດຈຳໜ່າຍຖືກຕ້ອງຕາມກົດໝາຍ, ກິນໄດ້, ຂາຍໄດ້, ທາງບໍລິສັດຈຶ່ງຂໍຂອບໃຈລູກຄ້າດ້ວຍໂປຣໂມຊັນສຸດພິເສດທີ່ບໍ່ເຄີຍມີມາກ່ອນ, ພິເສດສຸດໆ, ຊື້ໜຶ່ງແຖມອີກໜຶ່ງ ຫຼື ຊື້ເທົ່າໃດແຖມເທົ່ານັ້ນ. ໃຜໂທຕິດ ເອົາໄປເລີຍ, ໂທກ່ອນ ໄດ້ກ່ອນ, ໂທເລີຍ, 50 ສາຍເທົ່ານັ້ນ. ຄອລເຊັນເຕີ 021 457 888 021 457 888. ທ່ານເຄີຍກຸ້ມໃຈຫຼືບໍ່ ກັບການເລືອກຂອງຂວັນໃຫ້ຄົນພິເສດຂອງທ່ານ? ເຮົາມີສິ່ງດີໆມານຳສະເໜີ ທຸກເທດສະການຕ່າງໆ, ບໍ່ວ່າຈະເປັນການໄປຢ້ຽມຢາມກັບຄົນທີ່ທ່ານເຄົາລົບຮັກ, ເທດສະການປີໃໝ່, ງານວັນເກີດເພື່ອນສະໜິດມິດສະຫາຍ, ງານລ້ຽງ, ງານຂຶ້ນເຮືອນໃໝ່ ຫຼື ງານສັງສັນຕ່າງໆ. ມອບຜະລິດຕະພັນອາຫານເສີມເຈສັນ ວິນເຕີ ສຸດຍອດສະໝຸນໄພທີ່ໄດ້ຮັບການຍອມຮັບຈາກສະຫະພັນໂລກໃນວົງການແພດທາງເລືອກ ເພື່ອໃຫ້ຄົນທີ່ທ່ານຮັກຮູ້ສຶກພິເສດກວ່າທຸກປີ. ເຈສັນ ວິນເຕີ ຂອງຂວັນທີ່ມອບໃຫ້ກັນໄດ້ໃນທຸກໂອກາດ. ສຸຂະພາບດີກັບເຈສັນ ວິນເຕີ. ເປັນຈັ່ງໃດທ່ານຜູ້ຊົມ, ຫຼັງຈາກທີ່ໄດ້ໄປຊົມປະຫວັດຄວາມເປັນມາຂອງຜະລິດຕະພັນເຈສັນ ວິນເຕີ ຫວັງວ່າຄົງຈະເຂົ້າໃຈແລ້ວນ້ອງພິງເນາະ. ເຈົ້າ, ເພາະວ່າຜະລິດຕະພັນດີໆແບບນີ້ນີ້ ຖືວ່າຈະບໍ່ມີຢູ່ໃສແລ້ວ ນອກຈາກຜະລິດຕະພັນຂອງເຈສັນ ວິນເຕີເທົ່ານັ້ນ, ຕ້ອງຂໍຢ້ຳແບບນີ້. ແລະ ສິ່ງທີ່ສຳຄັນຕອນນີ້ນ້ອງພິງ, ຈາກທີ່ອ້າຍເອກລົງໄປຫາລູກຄ້າ, ຕອນນີ້ມີລູກຄ້າເປັນພັນເລີຍນ້ອງພິງ. ນີ້ ເປັນຄົນລາວຂອງເຮົາອີກແມ່ນບໍ່ເອກ? ຖືກຕ້ອງ, ບໍ່ວ່າຈະເປັນສາລະພັດທຸກແຂວງເລີຍ, ໂດຍສະເພາະແຂວງນະຄອນຫຼວງຂອງພວກເຮົາ. ແລ້ວທ່ານຜູ້ຊົມທາງບ້ານເດ ມີໄວ້ຄອບຄອງ ມີເປັນເຈົ້າຂອງໄດ້ຫຼືຍັງ? ສົນໃຈສັ່ງຊື້ໄດ້ຢູ່ໃສນ້ອງຜິງ? ເຈົ້າ ງ່າຍໆເລີຍເນາະ ເຈົ້າ ທ່ານຜູ້ຊົມ ຖ້າວ່າສົນໃຈ ຫຼືວ່າຢາກຈະໄດ້ຜະລິດຕະພັນຂອງເຈສັນວິນເຕີຂອງພວກເຮົາ ກົດມາໄວໆເລີຍທີ່ໝາຍເລກໂທລະສັບຂຶ້ນໃນໜ້າຈໍປັດຈຸບັນນີ້ ເພາະວ່າໃນປັດຈຸບັນນີ້ຮູ້ສຶກວ່າ ບໍ່ວ່າຈະເປັນທາງສາຍຂອງຕ່າງແຂວງ ນະຄອນຫຼວງວຽງຈັນນີ້ກໍສອບຖາມກັນເຂົ້າມາຫຼາຍສົມຄວນ ເຈົ້າ ແລະກໍທີ່ສຳຄັນຖືວ່າມີຣີວິວ ຫຼືວ່າມີການທີ່ຕອບຮັບທີ່ດີເລີຍແຫຼະ ເພິ່ນບອກມາວ່າໃຊ້ດີໃຊ້ຄັກອີ່ຫຼີ ແລະກໍທີ່ສຳຄັນນີ້ມີການບອກຕໍ່ໆ ເຈົ້າ ໄປພ້ອມເນາະ ອັນນີ້ຕ້ອງໄດ້ບອກກັນ ແລະອີກຫຼາຍຄົນ ເຈົ້າ ທີ່ໄດ້ມີໂອກາດດື່ມເຈສັນວິນເຕີ ແລ້ວທ່ານເດ້ ທ່ານຜູ້ຊົມ ຮີບໂທເຂົ້າມາເລີຍ ມາສອບຖາມເພີ່ມຕື່ມ ພ້ອມຫຼືຍັງທີ່ມີໄວ້ເປັນເພື່ອເປັນສິ່ງດີໆໃຫ້ກັບຊີວິດ ບໍ່ວ່າຈະຊື້ເປັນຂອງຕ້ອນ ຂອງຝາກ ເປັນຂອງຂວັນ ເຈົ້າ ງານຂຶ້ນເຮືອນໃໝ່ ກໍໄດ້ ງານຜູກຂວັນ ເຊັ່ນດຽວກັນ ງານແຕ່ງງານ ເຈົ້າ ຫຼືວ່າວັນພໍ່ວັນແມ່ ໄດ້ໝົດເລີຍນ້ອງຜິງ ວັນເກີດ ຖືວ່າເປັນການມອບຂອງຂວັນ ເຈົ້າ ດີໆໃຫ້ກັບ ເຈົ້າ ຄົນທີ່ທ່ານຮັກ. ດຽວເຮົາຈະໃຫ້ທ່ານຜູ້ຊົມເນີ້ຍໄປເບິ່ງເຄສຂອງຄົນປ່ວຍທົ່ວປະເທດ ແລ້ວຈັ່ງກັບມາພົບພໍ້ກັບເຮົາອີກໃນຄັ້ງຕໍ່ໄປ ເຈົ້າ. ສຸຂະພາບດີກັບເຈສັນວິນເຕີ. ຕໍ່ໄປນີ້ເຮົາຈະພາທຸກທ່ານມາສຳພາດກັບຜູ້ປ່ວຍນຳໃຊ້ຊາເຈສັນວິນເຕີຈິງເນາະ ເຊິ່ງແມ່ນແມ່ຕູ້ຄຳຜຽງເນາະ ທີ່ເພິ່ນເປັນມະເຮັງປາກມົດລູກ. ຫຼັງຈາກທີ່ເພິ່ນໄດ້ດື່ມຊາເຈສັນວິນເຕີແລ້ວ ອາການຂອງເພິ່ນດີຂຶ້ນແບບໃດ? ດຽວເຮົາມາພົບກັບເພິ່ນກັນເລີຍ. ສະບາຍດີເນາະ ຊື່ແມ່ຕູ້ຫັ້ນນະ ຊື່ຄຳພຽງ ຢູ່ບ້ານຊົມສະຫວັນ ເມືອງໄຊທານີ ນະຄອນຫຼວງ. ອາການເຈັບຂອງແມ່ຕູ້ນີ້ ແມ່ຕູ້ນີ້ເປັນຫຼາຍພະຍາດເນາະ ພະຍາດອີ່ຫຍັງແມ່ຕູ້ກໍເຄີຍເປັນມາແລ້ວ ແລ້ວກໍເຄີຍໄດ້ປິ່ນປົວ ຊື້ຢາອັນນີ້ກິນຫັ້ນນະ ລະຮູ້ສຶກວ່າມັນດີ ແລ້ວກໍມັນແຕ່ລະພະຍາດນະ ແມ່ຕູ້ເຄີຍເປັນ ຄືວ່າອັກເສບປາກແຂນຫຼັງບໍ ຫຼືວ່າເປັນອັກເສບອັນມົດລູກບໍ ຫຼືວ່າພວກຍ່ຽວບໍ ຕ່າງໆຫັ້ນເດ ແມ່ຕູ້ເຄີຍມັນເປັນມາໝົດທຸກພະຍາດ. ແຕ່ແມ່ຕູ້ມາກິນຢາໂຕນີ້ຫັ້ນ ແມ່ຕູ້ລະຮູ້ສຶກວ່າມັນຖືກກັບແມ່ຕູ້ເນາະ ມັນຊ່ວງມັນເຊົາ ແລ້ວມັນກໍໄປໄດ້ມາໄດ້ ຄືແຕ່ເກົ່າຫັ້ນ ແມ່ຕູ້ຫັ້ນໄປທາງໃດກໍບໍ່ໄດ້ຫັ້ນແຫຼະ ຢູ່ແຕ່ເຮືອນຢ່າງດຽວ ມີແຕ່ນອນຢູ່ ແລ້ວມາກິນຢາໂຕນີ້ລະຮູ້ສຶກວ່າຢູ່ດີມີແຮງ ແລ້ວກໍມັນໄປໄດ້ມາໄດ້ ແລ້ວກໍສະບາຍອົກສະບາຍໃຈ ແລະ ດັ່ງນັ້ນຫັ້ນນະ ອາການຂອງແມ່ຕູ້ໃນປັດຈຸບັນນີ້ກໍຖືວ່າມັນຫຼຸດຜ່ອນຫຼາຍ ແລ້ວກໍມັນດີສ່ວນຫຼາຍເນາະ ອັນນີ້ ແລ້ວກໍທາງນັ້ນ ດັ່ງນັ້ນລະແມ່ນວ່າທາງບ້ານບໍ ຫຼືວ່າຢູ່ທົ່ວໆໄປຫັ້ນເນາະ ອັນຜູ້ໃດເປັນພະຍາດ ແມ່ນພະຍາດມະເຮັງບໍ ຫຼືວ່າເບົາຫວານບໍ ຫຼືວ່າເປັນພະຍາດແຕ່ລະພະຍາດຫັ້ນນະ ກໍເຊື້ອເຊີນມາຊື້ຢານີ້ໄປກິນລອງເບິ່ງເນາະ. ຢານີ້ລະແມ່ນວ່າຊິຮັບປະກັນບໍ ຫຼືວ່າແນວໃດກໍບໍ່ຮູ້ນະ ສະເພາະແມ່ຕູ້ຫັ້ນນະ ຮູ້ສຶກວ່າກິນແລ້ວມັນດີ ສະເພາະແມ່ຕູ້ເອງຫັ້ນນະ. ໃນເບື້ອງຕົ້ນ ຫຼັງຈາກແມ່ຕູ້ກິນໄດ້ 7 ມື້ ມື້ທີ 8 ຮູ້ສຶກສະບາຍຈິດໃຈຫັ້ນນະ ເປັນວິນເປັນວຽນຫັ້ນກໍເປັນຢູ່ ຫາກບໍ່ຮ້າຍແຮງ ແລ້ວກໍຮູ້ສຶກວ່າກິນເຂົ້າກໍໄດ້ ໄປມາທາງໃດກໍພໍໄດ້ຢູ່. ເຈົ້າ ສະບາຍດີອ້າຍ. ສະບາຍດີເຈົ້າ. ເຈົ້າ ອ້າຍຊື່ຫຍັງເນາະອ້າຍ? ຄຳເພັດ. ຄຳເພັດເນາະ ປັດຈຸບັນຢູ່ບ້ານໃດອ້າຍ? ວຽງຈະເລີນເນາະ. ວຽງຈະເລີນເນາະ. ເຈົ້າ ນະຄອນຫຼວງວຽງຈັນເນາະ. ນະຄອນຫຼວງວຽງຈັນເຈົ້າ. ເຈົ້າ. ພະຍາດບໍ? ເຈົ້າ. ໄຂມັນນີ້ແຫຼະ ໄຂມັນອຸດຕັນ. ໄຂມັນອຸດຕັນເນາະ. ກັບອັນນັ້ນ ຫົວໃຈ. ເປັນຫົວໃຈອີກ. ເຈົ້າ ເນາະ ເຈົ້າ ຫົວໃຈອີກ ມັນສັ່ນ ຢ້ານ ກົວນະ ເນາະ ກົວ. ເຈົ້າ ກະເພາະຊອດອີກບໍ? ກະເພາະຊອດ ກົວ ແລ້ວໄຂມັນອຸດຕັນ ມັນເມື່ອຍ ເມື່ອຍຢູ່ ເມື່ອຍເນາະ ເພຍນີ້ນະ. ເຈົ້າ. ເພຍແລ້ວ ແລະເຮົາເຫັນເຈສັນອິນເຕີນີ້ຢູ່ຂ່າວອອກໂທລະທັດເນາະ. ໂອ້ ເຈົ້າ. ແລ້ວເຮົາມາລອງກິນເບິ່ງສອງຊຸດ. ສອງຊຸດ. ສອງຊຸດ ແລ້ວຄ່ອຍກິນຊຸດໜຶ່ງຄ່ອຍດີໄປ ແລ້ວຊຸດທີສອງແລ້ວກໍດີຂາດເລີຍ. ໂອ້ ດີຂາດເລີຍເນາະ. ບໍ່ເປັນ ບໍ່ຢ້ານບໍ່ຫຍັງແລ້ວບັດນີ້. ໂອ້ ແຕ່ວ່າອ້າຍເຄີຍເປັນອັນຜ່ານມານີ້ດີຂາດເລີຍເນາະ. ດີ ດີ ສອງຊຸດດີ. ເຈົ້າ ເຮົາກໍບໍ່ໄດ້ກິນ ໄຂໝອກໄຂມັນກໍເຫື່ອກໍອອກ. ເຈົ້າ ຫົວໃຈເດ້. ສະບາຍເລີຍ. ສະບາຍເນາະ ສະບາຍເນາະ. ເຫື່ອກໍອອກ ແຕ່ກີ້ເຫື່ອບໍ່ອອກໄດ໋ ເຫື່ອນະ. ໂດຍ ເຫື່ອນີ້ ແຕ່ກີ້ມັນອຸດຕັນເດ້. ໂດຍ. ຖ້າມັນກິນນີ້ເດ້ ກິນ ຕາງນ້ຳເດ້ ຊົງ ເຈົ້າ ເປັນຊາກໍໄດ້. ເຈົ້າ. ເປັນແຄບຊູນເຮົາກິນເລີຍນະ ສອງຊຸດ. ເຈົ້າ. ຫາຍຂາດກໍຖືວ່າດີ ກໍຂອບໃຈນຳເຈສັນອິນເຕີເນາະ. ເຈົ້າ. ເຈົ້າ. ຖ້າໃດຜູ້ໃດເປັນໂລກເປັນໄພກໍຊື້ໄດ້ ຕິດຕໍ່ຫາເພິ່ນໄດ້. ເຮົາລອງ ເຈົ້າ ເຫັນຜົນ ຫຼາຍໂລກຫຼາຍໄພກໍຊິດີ ອາດຈະດີ. ເຮົາກໍໄຂມັນອຸດຕັນນີ້ ໂລກຫົວໃຈ ເຈົ້າ ກໍດີ ກະເພາະ ຫຼາຍຢ່າງ. ເຈົ້າເນາະ ຕອນນີ້ເຮົາຈະມາສຳພາດແມ່ຈັນອ່ອນເນາະ ເຊິ່ງເປັນພະຍາດເສັ້ນເລືອດໃນສະໝອງຕີບເນາະ ຄ່າຕັບຂອງເພິ່ນກໍຂຶ້ນສູງຫຼາຍເນາະ ຕັ້ງວ່າ 240 ເນາະ. ອາການຂອງເພິ່ນຫັ້ນວິນຫົວເນາະ ກິນກໍບໍ່ໄດ້ ນອນກໍບໍ່ຫຼັບ. ແຕ່ພໍໄດ້ດື່ມຊາເຈສັນວິນເຕີແລ້ວ ອາການຂອງເພິ່ນກິນກໍແຊບ ນອນກໍຫຼັບເນາະ. ຈິງຫຼືບໍ່ນັ້ນ ໄປຟັງຄວາມຈິງຈາກປາກເພິ່ນເລີຍທ່ານຜູ້ຊົມ. ຜ່ານມານີ້ອີ່ແມ່ເຈັບຫົວ ມັກກິນຫັ້ນນະ ມັນກໍດີຫຼາຍຫັ້ນແຫຼະ ເຈັບເສັ້ນເນາະ ເຈັບຫົວຫັ້ນນະ ເຈັບຫົວແລ້ວກໍທຳອິດຫັ້ນມັນກໍຈ່ອຍ ກິນເຂົ້າກໍບໍ່ໄດ້ ອີ່ແມ່ຫັ້ນນະ. ຫຼັງຈາກມາກິນອັນຊານີ້ກໍນັບມື້ນັບກິນເຂົ້າກໍແຊບຫັ້ນນະ ຫົວກໍບໍ່ເຈັບ ດີແລ້ວກໍກິນເຂົ້າກໍແຊບ ນັບມື້ນັບແຊບມາແລ້ວກໍບໍ່ຮູ້ເຈັບອີ່ຫຍັງເລີຍ ເສັ້ນກໍດີ ອັນຫຼັງກໍອອກຮ້ອນຫັ້ນນະ ແປວ່າມັນກໍດີໄປຫັ້ນນະ ບໍ່ເຈັບຈັກໜ້ອຍລະ ດຽວນີ້ນະ. ເຮົາກິນຊາ ເຮົາກິນມານີ້ດີທີ່ສຸດ ເຈັບຫົວກໍບໍ່ເຈັບຫັ້ນນະ. ຢາກໃຫ້ພີ່ນ້ອງຫັ້ນແຫຼະມາຊື້ກິນທົດລອງເບິ່ງ ຜູ້ໃດເຈັບໜັກຫັ້ນນະ ຢາກໃຫ້ມັນດີ ດີຄືຂ້າພະເຈົ້າຫັ້ນແຫຼະ. ຕໍ່ໄປນີ້ເຮົາມາພົບກັບພໍ່ທອງຄຳເນາະ ເຊິ່ງເປັນພະຍາດກະເພາະລຳໄສ້ ເປັນມາ 5 ປີ ຮັກສາຈັ່ງໃດກໍບໍ່ດີຂຶ້ນ. ຫຼັງຈາກທີ່ເພິ່ນໄດ້ດື່ມຊາເຈສັນວິນເຕີແລ້ວ ອາການຂອງເພິ່ນດີຂຶ້ນແບບໃດ ດຽວເຮົາມາສຳພາດເພິ່ນພ້ອມໆກັນເລີຍ. ສະບາຍດີ, ຂ້າພະເຈົ້າຊື່ທ້າວທອງຄຳ ຢູ່ບ້ານໂພນພະເນົາ ໜ່ວຍ 1. ຂ້າພະເຈົ້າມັນເຈັບກະເພາະລຳໄສ້ ປົວມາແຕ່ປີ 2010 ເດືອນ 10 ຍິນຂ່າວອອກໂທລະທັດວ່າ ອັນຊາເຈສັນນີ້ມັນດີຫຼາຍໂລກ ຂ້າພະເຈົ້າກໍເລີຍມາຊື້ກິນລອງເບິ່ງ. ກິນໝົດປອງໜຶ່ງແລ້ວຮູ້ສຶກວ່າຍືດເລືອດຫັ້ນບໍ່ອອກ ແລ້ວກໍເຊົາອັນລຳໄສ້ສະເພາະລຳໄສ້ແກ່ເນາະ. ຖືວ່າຂ້າພະເຈົ້ານັ້ນແມ່ນຖືກນຳຊາເຈສັນນີ້ມັນດີດ້ວຍຄວາມຈິງ ອັນນີ້ມັນບໍ່ຕົວະ. ຜູ້ທີ່ເປັນໂລກບໍ່ສາມາດຊິປົວໄດ້ດ້ວຍວິທີທາງອື່ນ ກໍໃຫ້ຢາກເຊີນມາລອງຊິມອັນນີ້ ເລີ່ມມາກິນອັນຊາເຈສັນນີ້ເບິ່ງ ບາງເທື່ອມັນຖືກເນາະ. ແຕ່ຂ້າພະເຈົ້ານີ້ຮູ້ສຶກວ່າດີໃຈທີ່ສຸດ ເສຍເງິນເທົ່າໃດກໍບໍ່ວ່າ. ຂ້າພະເຈົ້າແມ່ນດີໃຈແບບວ່າເກືອບ 4 ປີຜ່ານມາ ທໍລະມານຢູ່ບໍ່ໄດ້ເຊົາ. ຊັ້ນມາຮອດມື້ນີ້ ຂ້າພະເຈົ້າກໍຖືວ່າປອດໄພລະ ດີລະ ຈ້ຳແຈ່ວໄດ້ ກິນເຜັດກິນເຄັມໄດ້. ມາດີນຳຊາເຈສັນນີ້ ເປັນອັນທີ່ວ່າສັກສິດແກ່ສະເພາະຂ້າພະເຈົ້າເອງ. ຢູ່ໃນອະໄວຍະວະແມ່ຫັ້ນນະ ເປັນຕຸ່ມໝົດ. ໂອ້ ເປັນຕຸ່ມເກີດຂຶ້ນໝົດ. ແມ່ຕົກໃຈວ່າຕາຍ ແມ່ນຫຍັງອັນນີ້ ມັນເປັນ ຈົນຂົນລຸກນີ້ນະ. ມັນເປັນໂລກອີ່ຫຍັງ. ແມ່ກໍຕົກໃຈລະ ໂອ້ ເນາະ ເປັນຈັ່ງຊີ້ຫວາ ກູຊິຕາຍແລ້ວວ່າຊີ້. ແຕ່ວ່າບັດນີ້ຫຼັງຈາກຫັ້ນຕໍ່ ກໍເລີຍມາກິນເກສາ ກິນຕໍ່ ກິນຕໍ່ ຊຸດທີສາມແລ້ວແມ່ກໍເລີຍມີແຮງເລີຍ. ມີແຮງເລີຍ. ມີແຮງເລີຍ. ແລ້ວມະເຮັງທີ່ວ່າເປັນອັນຢູ່ອັນນັ້ນໃນແມ່ເດຊັ້ນ ມະເຮັງຢູ່ອັນມົດລູກແມ່ເປັນແນວໃດດຽວນີ້? ກໍບໍ່ເຈັບເລີຍ ແລ້ວກໍຖືວ່າອັນຢູ່ລະຢູ່ລະຫາຍໄປເລີຍ. ແມ່ກໍເລີຍເອົາ ແລ້ວແມ່ກິນອັນນີ້ ກິນໄປກິນມາແລ້ວອັນນີ້ປິດຍາມໃດບໍ່ຮູ້ເມື່ອ. ເຊົາແລ້ວບໍ່ ຫຼືວ່າຍັງເຈັບ? ອັນນີ້ບໍ່ເຈັບເລີຍ. ບໍ່ເຈັບແລ້ວເນາະ. ບໍ່ເຈັບ. ໂດຍ. ອ້າວ ຂໍໃຫ້ອັນນ່າ ພີ່ນ້ອງທົ່ວປະເທດລາວນີ້ເນາະ ມາຫັນມາກິນຊາເຈສັນນີ້. ແມ່ຄົນໜຶ່ງມີຊີວິດຄືນມາ ຍ້ອນຊາເຈສັນນີ້ມັນດີ ມັນປິ່ນປົວຫຼາຍໂລກ ໂລກມະເຮັງແດ່ ປິ່ນປົວໂລກອັນລະບົບເລືອດຂອງຄົນເຮົາເນາະ ມັນມີຜົນດີ. ແມ່ມີຊີວິດຄືນມາຍ້ອນອັນນີ້. ວ່າແມ່ຕູ້ນີ້ລອງດ້ວຍຕົວແມ່ຕູ້ເອງເນາະ. ເຈົ້າ ແມ່ຕູ້ເອງລະດີຍ້ອນອັນນີ້. ແລະຂໍຊົມເຊີຍບໍລິສັດນີ້ທີ່ວ່າຊ່ວຍເຫຼືອແມ່ຜູ້ຂ້ານີ້ ດີຍ້ອນອັນນີ້ກັບຄືນມາຊຸມນີ້. ຕອນນີ້ເຮົາຈະມາສຳພາດພໍ່ທອງອ່ອນເນາະ ເພາະວ່າຜູ້ປ່ວຍລາຍນີ້ເພິ່ນເປັນພະຍາດເບົາຫວານ ເບົາຫວານເພິ່ນຂຶ້ນ 300 ປາຍ ທ່ານຜູ້ຊົມ. ຖືວ່າເປັນລັກສະນະນີ້ນີ້ ເຖິງຂັ້ນນີ້ຖືວ່າອັນຕະລາຍແລ້ວ ຖ້າປ່ອຍເລີຍໄປເຖິງ 400 ເຖິງ 500 ເນີ້ຍ ມີສິດຕາບອດໄດ້ເນາະ. ຫຼັງຈາກທີ່ເພິ່ນໄດ້ມາດື່ມຊາເຈສັນວິນເຕີແລ້ວ ອາການຂອງເພິ່ນດີຂຶ້ນແບບໃດນັ້ນ ດຽວເຮົາມາສຳພາດເພິ່ນພ້ອມໆກັນເລີຍ. ສະບາຍດີທຸກທ່ານ. ຂ້າພະເຈົ້າເອງຊື່ວ່າທອງອ່ອນ ຢູ່ສັງເຫວີຍ ແລ້ວເຂົາກໍພົບວ່າເບົາຫວານຂອງເຮົາຕົກຢູ່ໃນ 375 ແລ້ວໄປເຫັນເພິ່ນໂຄສະນາວ່າ ຊານີ້ແມ່ນມາຈາກອັນບ່ອນນັ້ນບ່ອນນີ້ ກໍ ໂອ້ ກໍຈຳເປັນໄດ້ມາຊື້ ປະມານທິດໜຶ່ງກໍມີຄວາມຮູ້ສຶກ ມັນກໍຄ່ອຍຫຼຸດລົງ ຫຼຸດລົງ ເບົາຫວານຫັ້ນ. ເຮົາກໍໄດ້ຈົດຂຽນເປັນນີ້ລະ ເຈ້ຍນີ້ ຂຽນລົງແຕ່ລະມື້ ເພາະວ່າມີແນວຢາມເດ້. ແຕ່ລະມື້ນີ້ມັນຫຼຸດລົງ 10 ຫຼຸດລົງ 5 ດຽວນີ້ປົກກະຕິແທ້ເຮົາຢູ່ໃນ 104 ມື້ເຊົ້າທີ່ແທກມານີ້ ຢູ່ໃນ 104 ເງິນຄຳເຮົາຫາມາກໍເພື່ອເຮົາເອງເທົ່ານັ້ນແຫຼະ. ອັນນີ້ເວົ້າຄວາມຈິງໃຫ້ຟັງເດີ. ຕໍ່ໄປນີ້ເຮົາຈະມາສຳພາດທ່ານນາງສຸ່ມເນາະ ເຊິ່ງເປັນພະຍາດປະດົງຄໍ ມຶນມືມຶນຕີນ ຕາບໍ່ຄ່ອຍເຫັນຮຸ່ງ ແລະກະມັກເປັນວິນນຳອີກເນາະ. ຫຼັງຈາກທີ່ເພິ່ນໄດ້ດື່ມຊາເຈສັນວິນເຕີແລ້ວ ອາການຂອງເພິ່ນດີຂຶ້ນແບບໃດນັ້ນ ດຽວເຮົາມາຮັບຊົມພ້ອມໆກັນເລີຍ. ເຈັບປະດົງມາໄດ້ 4-5 ປີແລ້ວ ແລ້ວກະມັກເປັນວິນ ແລ້ວກະຕາບໍ່ຢາກເຫັນຮຸ່ງດີປານໃດ ແລ້ວມັກມຶນຕີນມຶນມືຫັ້ນນະ. ແລ້ວກິນໝົດປະມານເຄິ່ງໜຶ່ງ ກໍຮູ້ສຶກວ່າການບວມຕາມຂໍ້ຫຍັງຫັ້ນນະ ມັນຈະຫາຍໄປຫັ້ນນະ ແລ້ວກະຍ່າງໄດ້ສະບາຍ. ແລ້ວແມ່ກິນໝົດຊຸດໜຶ່ງລະ ແລ້ວຫາກະສັ່ງຊຸດທີສອງ. ຕາກະເຫັນຮຸ່ງດີ. ແຕ່ກີ້ຫັ້ນເບິ່ງໂທລະທັດ ແລ້ວເບິ່ງໄປເບິ່ງມາ ແລ້ວມັນຈະລະລາຍ ແລ້ວມີນ້ຳຕາອອກນະ. ນີ້ຕາເຫັນຮຸ່ງດີ ແລ້ວກະລຸກນັ່ງໄດ້ສະບາຍກວ່າເກົ່າ. ຢາກເຊີນຊວນຫັ້ນແຫຼະເນາະ ພີ່ນ້ອງຊາວລາວ. ຕອນນີ້ເຮົາຈະມາສຳພາດທ່ານຈຽງທອງເນາະ ເຊິ່ງເປັນພະຍາດຄວາມດັນ ແລະກະໄຂມັນໃນເສັ້ນເລືອດສູງ. ຫຼັງຈາກທີ່ເພິ່ນໄດ້ດື່ມຊາເຈສັນວິນເຕີແລ້ວ ອາການຂອງເພິ່ນດີຂຶ້ນແບບໃດນັ້ນ ເຮົາໄປຮັບຊົມພ້ອມໆກັນເລີຍ. ສະບາຍດີ, ຂ້າພະເຈົ້າຊື່ຈຽງທອງ. ແຕ່ກ່ອນເຄີຍເປັນຫຼາຍໂລກຢູ່, ມີຄວາມດັນ ແລ້ວກະມີໄຂມັນຫຸ້ມຕັບ ແລ້ວກະໄຂມັນໃນເສັ້ນເລືອດ ແລ້ວກະເຈັບແອວ. ໄດ້ເບິ່ງໂທລະທັດເນາະ ຊ່ອງລາວ ກໍເລີຍວ່າສັ່ງຊື້ໃນອັນຢູ່ໂທລະທັດ ເຫັນເບີໂທ ແລ້ວກະສັ່ງຊື້ເນາະ ຊົງກິນ ກິນແລ້ວກະຮູ້ສຶກວ່າສະບາຍຂຶ້ນ ວິນກໍບໍ່ວິນ ແລ້ວກະແອວກໍບໍ່ເຈັບ. ແຕ່ກ່ອນນີ້ໜັກຂາໜັກແຂ້ງ ຍົກເຮັດວຽກກະຍາກ ແລ້ວກະມັກເຈັບຫຼັງເຈັບແອວນະ ເຮັດວຽກໜັກນະ ເຮັດກັບກົນຈັກໜັກເດ້. ຜູ້ໃດມີອາການຄືຂ້າພະເຈົ້ານີ້ກໍໃຫ້ມາຊື້ເນາະ ເປັນຊາ ແລ້ວກໍເປັນຢານີ້. ຂ້າພະເຈົ້າກິນໄປເບິດກະປຸກໜຶ່ງກັບຢານີ້ ກໍຫາກໍເລີ່ມກິນ ແຕ່ວ່າຮັບປະກັນໄດ້ ຂ້າພະເຈົ້ານີ້ຮູ້ສຶກວ່າແມ່ນກິນແລ້ວກໍເຊົາ. ເນື່ອງໃນໂອກາດຊາເຈສັນວິນເຕີ ໄດ້ຮັບອະນຸຍາດນຳເຂົ້າ ແລະ ຈັດຈຳໜ່າຍຖືກຕ້ອງຕາມກົດໝາຍ, ກິນໄດ້ ຂາຍໄດ້, ທາງບໍລິສັດຈຶ່ງຂໍຂອບໃຈລູກຄ້າດ້ວຍໂປຣໂມຊັນສຸດພິເສດທີ່ບໍ່ເຄີຍມີມາກ່ອນ, ພິເສດສຸດໆ, ຊື້ໜຶ່ງແຖມອີກໜຶ່ງ ຫຼື ຊື້ເທົ່າໃດແຖມເທົ່ານັ້ນ. ໃຜໂທຕິດ ເອົາໄປເລີຍ, ໂທກ່ອນ ໄດ້ກ່ອນ, ໂທເລີຍ, 50 ສາຍເທົ່ານັ້ນ. ຄໍເຊັນເຕີ 021 457 888 021 457 888. ທ່ານເຄີຍກຸ້ມໃຈຫຼືບໍ່ ກັບການເລືອກຂອງຂວັນໃຫ້ຄົນພິເສດຂອງທ່ານ? ເຮົາມີສິ່ງດີໆມານຳສະເໜີ ທຸກເທດສະການຕ່າງໆ, ບໍ່ວ່າຈະເປັນການໄປຢ້ຽມຢາມກັບຄົນທີ່ທ່ານເຄົາລົບຮັກ, ເທດສະການປີໃໝ່, ງານວັນເກີດເພື່ອນສະໜິດມິດສະຫາຍ, ງານລ້ຽງ, ງານຂຶ້ນເຮືອນໃໝ່ ຫຼື ງານສັງສັນຕ່າງໆ. ມອບຜະລິດຕະພັນອາຫານເສີມເຈສັນວິນເຕີ ສຸດຍອດສະໝຸນໄພທີ່ໄດ້ຮັບການຍອມຮັບຈາກສະຫະພັນໂລກ ໃນວົງການແພດທາງເລືອກ ເພື່ອໃຫ້ຄົນທີ່ທ່ານຮັກຮູ້ສຶກພິເສດກວ່າທຸກປີ. ເຈສັນວິນເຕີ ຂອງຂວັນທີ່ມອບໃຫ້ກັນໄດ້ໃນທຸກໂອກາດ. ສຸຂະພາບດີກັບເຈສັນວິນເຕີ. ເຈົ້າ ທ່ານຜູ້ຊົມ ແລະ ນີ້ກໍຖືວ່າເປັນເຄສຂອງຜູ້ປ່ວຍເນາະ ເຈົ້າ ທີ່ວ່າໄດ້ຮັບປະທານເປັນຜະລິດຕະພັນຂອງເຈສັນວິນເຕີ ເຈົ້າ ທັງຊະນິດແບບຜົງ ແລະ ກໍຊະນິດແບບເມັດ ແບບເມັດ ທີ່ວ່າ ເຈົ້າ ພົກພາສະດວກສະບາຍອີ່ຫຼີ ຫຼືວ່າບາງຄົນນີ້ເອົາໄປເບິດສອງເລີຍກະໄດ້ເຊັ່ນດຽວກັນເນາະ ບໍ່ມີຫຍັງເສຍ ມີແຕ່ໄດ້. ເຈົ້າ ແຕ່ໂຕນີ້ບອກໄດ້ເລີຍວ່າ ຖ້າຜູ້ໃດເຈີເຈສັນວິນເຕີໂຊກດີ ແຕ່ຈະໂຊກດີທີ່ສຸດຖ້າໄດ້ດື່ມໄດ້ກິນເຈສັນວິນເຕີ. ເຈົ້າ ຕ້ອງໄດ້ທົດລອງດ້ວຍຕົວເອງ. ເຈົ້າ ສະນັ້ນເນາະ ເຈົ້າ ເອົາເປັນວ່າໃນຕອນນີ້ຖ້າທ່ານຮັບຊົມໄປແລ້ວ ຢາກຈະໂທ ຢາກຈະກົດເຂົ້າມາ ເຈົ້າ ຢາກຈະຮູ້ວ່າດີແທ້ຫຼືບໍ່ ຕ້ອງໄດ້ທົດລອງກັບຕົວເອງເນາະ ດ້ວຍຜະລິດຕະພັນຂອງເຈສັນວິນເຕີ. ແຕ່ວ່າກຳລັງຈະບອກວ່າ ຕອນນີ້ທ່ານຜູ້ຊົມກຳລັງດື່ມຜະລິດຕະພັນທີ່ລະດັບພຣີມຽມ ລະດັບໂລກເລີຍ ທ່ານຜູ້ຊົມ. ເຈົ້າ ນັ້ນຄືການແປພາສາກວ່າ 20 ພາສາທົ່ວໂລກ ເປັນການສິ່ງຕີພິມຂຶ້ນມາ ແລະ ໜັງສືພິມສະບັບນີ້ໄດ້ແຜ່ໄປແລ້ວທົ່ວໂລກ. ສິ່ງທີ່ສຳຄັນຄື ທ່ານເຊີເຈສັນວິນເຕີເນ່ຍ ເປັນປະທານມູນນິທິຂອງເຈສັນວິນເຕີ ແລະ ຜູ້ກໍ່ຕັ້ງຄືເຈົ້າຟ້າຊາຍຊາວຂອງອັງກິດນັ້ນເອງ. ນີ້ ເຫັນບໍ່? ການັນຕີໄດ້ແບບລະດັບໂລກເລີຍ. ຖືກຕ້ອງ. ແລ້ວທ່ານເດ ສະເຫວີຍຫຼືຍັງ ດື່ມຫຼືຍັງ? ຖ້າວ່າທ່ານໃດທີ່ວ່າຢາກຈະເລີ່ມຕົ້ນມີສຸຂະພາບທີ່ດີກັບຜະລິດຕະພັນເຈສັນວິນເຕີ ເຈົ້າ ຂອງເຮົາຕ້ອງໄດ້ຟ້າວກັນເຂົ້າມາ. ທີ່ສຳຄັນຜະລິດຕະພັນຂອງເຈສັນວິນເຕີ ເປັນທີ່ກ່າວຂານຈາກມູນນິທິຂອງໂລກອັນດັບໜຶ່ງ. ຖ້າວ່າເຮົາມີສຸຂະພາບຮ່າງກາຍທີ່ດີ ຜິວພັນທີ່ດີ ໜ້າຕາທີ່ດີ ຮັບຮອງວ່າມີຄວາມໝັ້ນໃຈຕໍ່ກັບການເຈີກັບບັນຫາຕ່າງໆ ຫຼືວ່າພົບພໍ້ກັບວຽກງານຜູ້ຄົນຕ່າງໆ ຊິໄດ້ໝັ້ນໃຈຍິ່ງຂຶ້ນເນາະ ວ່າເຮົານີ້ເປັນຜູ້ໜຶ່ງທີ່ມີສຸຂະພາບທີ່ດີ ແລະກໍມີຜິວພັນຮູບຮ່າງທີ່ດີພ້ອມ. ເຈົ້າ ບໍ່ມີໃຜຮັກສາຕົວເຮົາໄດ້ນອກຈາກຕົວເຮົາເອງ ແມ່ນບໍ່? ເຈົ້າ ເອົາເປັນວ່າຕອນນີ້ທ່ານຜູ້ຊົມ ເຮົາຈະໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນເນາະ ຈາກທາງລາຍການ ແລ້ວດຽວຈັ່ງກັບມາພົບພໍ້ກັບພວກເຮົາທັງສອງ. ຕອນນີ້ຮູ້ສຶກວ່າຄໍແຫ້ງ ຂໍຈິບສະໝຸນໄພເຈສັນວິນເຕີເນາະ ເຈົ້າ. ສຸຂະພາບດີກັບເຈສັນວິນເຕີ. ເນື່ອງໃນໂອກາດຊາເຈສັນວິນເຕີ ໄດ້ຮັບອະນຸຍາດນຳເຂົ້າ ແລະ ຈັດຈຳໜ່າຍຖືກຕ້ອງຕາມກົດໝາຍ, ກິນໄດ້, ຂາຍໄດ້, ທາງບໍລິສັດຈຶ່ງຂໍຂອບໃຈລູກຄ້າດ້ວຍໂປຣໂມຊັນສຸດພິເສດທີ່ບໍ່ເຄີຍມີມາກ່ອນ, ພິເສດສຸດໆ, ຊື້ໜຶ່ງແຖມອີກໜຶ່ງ ຫຼື ຊື້ເທົ່າໃດແຖມເທົ່ານັ້ນ. ໃຜໂທຕິດເອົາໄປເລີຍ, ໂທກ່ອນໄດ້ກ່ອນ, ໂທເລີຍ, 50 ສາຍເທົ່ານັ້ນ. ຄໍເຊັນເຕີ 021 457 888 021 457 888. ທ່ານເຄີຍກຸ້ມໃຈຫຼືບໍ່ ກັບການເລືອກຂອງຂວັນໃຫ້ຄົນພິເສດຂອງທ່ານ? ເຮົາມີສິ່ງດີໆມານຳສະເໜີ ທຸກເທດສະການຕ່າງໆ, ບໍ່ວ່າຈະເປັນການໄປຢ້ຽມຢາມກັບຄົນທີ່ທ່ານເຄົາລົບຮັກ, ເທດສະການປີໃໝ່, ງານວັນເກີດເພື່ອນສະໜິດມິດສະຫາຍ, ງານລ້ຽງ, ງານຂຶ້ນເຮືອນໃໝ່ ຫຼື ງານສັງສັນຕ່າງໆ. ມອບຜະລິດຕະພັນອາຫານເສີມເຈສັນວິນເຕີ ສຸດຍອດສະໝຸນໄພທີ່ໄດ້ຮັບການຍອມຮັບຈາກສະຫະພັນໂລກ ໃນວົງການແພດທາງເລືອກ ເພື່ອໃຫ້ຄົນທີ່ທ່ານຮັກຮູ້ສຶກພິເສດກວ່າທຸກປີ. ເຈສັນວິນເຕີ ຂອງຂວັນທີ່ມອບໃຫ້ກັນໄດ້ໃນທຸກໂອກາດ. ສຸຂະພາບດີກັບເຈສັນວິນເຕີ. ເຈົ້າ ເປັນຈັ່ງໃດທ່ານຜູ້ຊົມ, ຫຼັງຈາກທີ່ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການ, ບໍ່ວ່າຈະເປັນເຄສຜູ້ປ່ວຍ, ບໍ່ວ່າຈະເປັນຕ່າງໆນານາທີ່ເຈສັນວິນເຕີໄດ້ມີສ່ວນປະກອບ ທີ່ຢູ່ຕ່າງແຂວງທີ່ໃຫ້ຄວາມສົນໃຈ ຫຼືວ່າບໍ່ຢາກທີ່ຈະມາຊື້ຜ່ານບໍລິສັດ, ສາມາດເປັນຕົວແທນຈຳໜ່າຍ ນ້ອງຜິງ ເປັນເອເຈັນຊີໄດ້ເລີຍ. ເຈົ້າ ໂທເຂົ້າມາທີ່ໝາຍເລກນີ້, ໃຜທີ່ສົນໃຈຢາກເປັນຕົວແທນຈຳໜ່າຍ ຫຼືວ່າສັ່ງຊື້, ຢາກມາສອບຖາມວ່າ ເປັນຕົວແທນຈຳໜ່າຍ ທ່ານຜູ້ຊົມຈະຕ້ອງເຮັດຕົວແບບໃດ, ຈະຕ້ອງຊື້ປະມານເທົ່າໃດ, ໂທເຂົ້າມາສອບຖາມກັບທີມງານ ພ້ອມທີ່ຈະໃຫ້ຂໍ້ມູນໃນເວລານີ້ກັບໝາຍເລກນີ້ເລີຍເນາະ ທີ່ກຳລັງໂຊຢູ່ໃນໜ້າຈໍໃນຂະນະນີ້ເນາະ. ນັ້ນກໍຖືວ່າເປັນສິ່ງທີ່ພາກພູມໃຈກັບຄົນລາວທັງປະເທດ ເຈົ້າ ແລະ ຄົນລາວທົ່ວໂລກທີ່ໄດ້ມີໂອກາດດື່ມຜະລິດຕະພັນເຈສັນວິນເຕີ ເພາະວ່າສິ່ງທີ່ສຳຄັນຄື ເອກເຄີຍບອກກັບທ່ານຜູ້ຊົມສະເໝີວ່າ ບໍ່ມີສະເພາະພີ່ນ້ອງຊາວ ສປປ ລາວ ເທົ່ານັ້ນທີ່ດື່ມເຈສັນວິນເຕີ, ຄົນທົ່ວໂລກ ເຈົ້າ ນ້ອງຜິງ ໃຫ້ການຍອມຮັບ, ໃຫ້ການດື່ມເຈສັນວິນເຕີ ເປັນຮ້ອງວ່າເປັນແທນນ້ຳ, ເປັນແທນສິ່ງທີ່ດີໆເຂົ້າມາໃນຊີວິດ. ຢາກໃຫ້ທຸກຄົນນັ້ນມີສຸຂະພາບທີ່ດີ. ຖ້າເຮົາເຫັນ ເອີ້ນວ່າເປັນທ່ານຜູ້ຊົມນີ້ມີສຸຂະພາບທີ່ດີແລ້ວ, ພວກເຮົາສອງຄົນກະຍິ້ມໄດ້ເຊັ່ນດຽວກັນເນາະ. ສະບາຍໃຈ ທ່ານຜູ້ຊົມ ເຮົາກະໄດ້ບຸນທີ່ໄດ້ຮັບການແນະນຳຈາກພວກເຮົາ ແລະ ໄດ້ເບິ່ງເອກກັບນ້ອງຜິງ ໄດ້ມີໂອກາດໄດ້ຈັດລາຍການ ແລະ ກະສຸດທ້າຍສຸດກໍຄືຄົນທີ່ເຫຼົ່ານັ້ນກິນເນຍກໍດີຂຶ້ນ, ເຮົາກະຖືວ່າພູມໃຈ. ເຈົ້າ ດີໃຈທີ່ເພິ່ນຫາຍຈາກອາການເຈັບປ່ວຍ, ດີໃຈທີ່ເພິ່ນພົ້ນທຸກໄດ້, ເຮົາກໍມີຄວາມສຸກ. ສຳລັບຕອນນີ້ກໍຮູ້ສຶກວ່າ ໝົດເວລາກັນແລ້ວ ເວລາກໍໄລ່ເຂົ້າມາແລ້ວ. ພໍ້ກັນໃໝ່ໃນໂອກາດໜ້າ ເຈົ້າ ເນາະ. ສຳລັບມື້ນີ້ ຂ້າພະເຈົ້າ ທີລະນັນ ສູນດາລາ ພ້ອມດ້ວຍຂ້າພະເຈົ້າ ສ່ຽວຜິງ ໄຊຍະລິນ ຕ້ອງຂໍກ່າວຄຳວ່າ ສະບາຍດີ. ສຸຂະພາບດີກັບເຈສັນວິນເຕີ. ເນື່ອງໃນໂອກາດຊາເຈສັນວິນເຕີ ໄດ້ຮັບອະນຸຍາດນຳເຂົ້າ ແລະ ຈັດຈຳໜ່າຍຖືກຕ້ອງຕາມກົດໝາຍ, ກິນໄດ້, ຂາຍໄດ້, ທາງບໍລິສັດຈຶ່ງຂໍຂອບໃຈລູກຄ້າດ້ວຍໂປຣໂມຊັນສຸດພິເສດທີ່ບໍ່ເຄີຍມີມາກ່ອນ, ພິເສດສຸດໆ, ຊື້ໜຶ່ງແຖມອີກໜຶ່ງ ຫຼື ຊື້ເທົ່າໃດແຖມເທົ່ານັ້ນ. ໃຜໂທຕິດເອົາໄປເລີຍ, ໂທກ່ອນໄດ້ກ່ອນ, ໂທເລີຍ, 50 ສາຍເທົ່ານັ້ນ. ຄໍເຊັນເຕີ 021 457 888 021 457 888. ຄີຍກຸ້ມໃຈຫຼືບໍ່ ກັບການເລືອກຂອງຂວັນໃຫ້ຄົນພິເສດຂອງທ່ານ? ເຮົາມີສິ່ງດີໆມານຳສະເໜີ ທຸກເທດສະການຕ່າງໆ, ບໍ່ວ່າຈະເປັນການໄປຢ້ຽມຢາມກັບຄົນທີ່ທ່ານເຄົາລົບຮັກ, ເທດສະການປີໃໝ່, ງານວັນເກີດເພື່ອນສະໜິດມິດສະຫາຍ, ງານລ້ຽງ, ງານຂຶ້ນເຮືອນໃໝ່ ຫຼື ງານສັງສັນຕ່າງໆ. ມອບຜະລິດຕະພັນອາຫານເສີມເຈສັນວິນເຕີ ສຸດຍອດສະໝຸນໄພທີ່ໄດ້ຮັບການຍອມຮັບຈາກສະຫະພັນໂລກ ໃນວົງການແພດທາງເລືອກ ເພື່ອໃຫ້ຄົນທີ່ທ່ານຮັກຮູ້ສຶກພິເສດກວ່າທຸກປີ. ເຈສັນວິນເຕີ ຂອງຂວັນທີ່ມອບໃຫ້ກັນໄດ້ໃນທຸກໂອກາດ.